ນີ້ແມ່ນພາບບັນຍາກາດຂອງສາມະເນນນ້ອຍກຳລັງປະຕິບັດທຳຢູ່ເນາະ ໃນໂຄງການບັນພະຊາສາມະເນນ ເກີດມາທັງທີເປັນຄົນດີໃຫ້ໄດ້ ຢູ່ທີ່ວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ນີ້ແມ່ນພາບບັນຍາກາດຂອງສາມະເນນນ້ອຍກຳລັງປະຕິບັດທຳຢູ່ເນາະ ໃນຂະນະນີ້ ກະເປັນມື້ທີສອງຂອງໂຄງການເນາະ ເພື່ອໃຫ້ອົບຮົມ ເປັນການອົບຮົມຊ່ວງພັກໂຮງຮຽນ ບໍ່ໃຫ້ສາມະເນນນ້ອຍໄປຕິດຢູ່ໃນອະບາຍະມຸກ ບໍ່ໃຫ້ຕິດເກມຫຼາຍເກີນໄປ ຢາກໃຫ້ເຂົ້າຢູ່ໃນຂໍ້ປະພຶດຂໍ້ປະຕິບັດທຳ ຂໍ້ປະພຶດຂໍ້ປະຕິບັດທຳ ໃນໂຄງການບັນພະຊາສາມະເນນ ໃຫ້ເຂົາຮູ້ວ່າອັນນີ້ບາບ ອັນນີ້ບຸນ ແລ້ວກະຮູ້ອັນນີ້ຄຸນຂອງບິດາມານດາ ຄຸນຂອງພໍ່ແມ່ຄູບາອາຈານ ໃຫ້ເຂົາໄດ້ສ້າງນຳກະທຳບຸນໄວ້ ເພື່ອເປັນອຸປະນິໄສໄປໃນພາຍພົບພາກໜ້ານະ ກະໃຫ້ເຂົາໄດ້ຮູ້ ໃຫ້ເຂົາມີສະຕິປັນຍາ ໄດ້ຮູ້ແຍກແຍະ ໄດ້ຮູ້ວ່າຜິດຮູ້ຖືກ ໄດ້ຮູ້ວ່າ ອັນນີ້ບຸນ ອັນນັ້ນບາບເນາະ ບໍ່ໃຫ້ເຂົາໄດ້ໄປຄົບມິດ ໃຫ້ຄົບແຕ່ບັນດິດ ບໍ່ໃຫ້ຄົບຄົນພານເນາະ. ຖ້າເຮົາໄປຄົບຄົນພານ ຄົນພານກໍພາໄປທາງທີ່ບໍ່ດີເນາະ. ແມ່ນພາບບັນຍາກາດຂອງໃນໂຄງການ ເພື່ອວ່າຍາດໂຍມຜູ້ໃດຢາກມາອຸປະຖາກອຸປະຖຳກໍມາໄດ້ເນາະ ຢູ່ທີ່ວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ຖ້າຜູ້ໃດສົນໃຈຢາກມາອຸປະຖາກອຸປະຖຳສາມະເນນນ້ອຍກະ ຫຼືວ່ານ້ຳປານະກໍໄດ້ເນາະ ຕາມແຮງສັດທາຂອງຍາດໂຍມທີ່ຢາກມາອຸປະຖາກອຸປະຖຳໃນໂຄງການ ກໍມາໄດ້ເນາະ ກໍຝາກຄອມເມັນໄວ້ກໍໄດ້ ຝາກຄອມເມັນໄວ້ ຖ້າຢາກມາເຮັດທາງນັ້ນກໍທຳບຸນບໍ ກໍມາໄດ້ເດີຍາດໂຍມ ເພາະວ່າລວມເບິດແລ້ວກໍ 90